ະບາຍດີທຸກຄົນ, ມື້ນີ້ເນາະ ສາວອນກໍແບບນັ່ງໄປນັ່ງມາ ຄິດໄປຄິດມາ ກໍຄິດໄປຕາມເລື່ອງຕອນຍັງນ້ອຍເນາະທຸກຄົນ. ໃຜມີປະສົບການຕອນຍັງນ້ອຍແດ່ທຸກຄົນ, ຕອນທີ່ເຮົາຍັງເປັນເດັກເນາະ. ສາວອນຈະຂໍອະນຸຍາດເລົ່າຊີວິດຈິງຂອງສາວອນ ຕອນທີ່ສາວອນຢູ່ໃນໄວເດັກ ໄວປະຖົມເນາະທຸກຄົນ, ຢູ່ປະມານ ປ.1 ປ.2 ເນາະ. ຄືຄອບຄົວສາວອນເນາະ ກໍຈະມີສີ່ອ້າຍນ້ອງ ແລ້ວກໍມີພໍ່ມີແມ່ເນາະທຸກຄົນ. ສາວອນເປັນລູກຄົນໂຕເນາະ ຫຼືວ່າພາສາລາວກໍຄືເປັນລູກກົກນັ້ນເອງເນາະທຸກຄົນ. ແລ້ວສາວອນເຂົ້າໂຮງຮຽນເນາະ ໂຮງຮຽນຢູ່ບ້ານສາວອນນີ້ແຫຼະເນາະ, ເຂົ້າໄປ ປ.1 ຫຼືວ່າ ປ.2 ປະມານນັ້ນ. ຄືແມ່ສາວອນຫັ້ນນະ ຈະມັກຊື້ເສື້ອຂາວໃຫ້ສາວອນນະ ເສື້ອນັກຮຽນນະທຸກຄົນເນາະ. ເພິ່ນຈະມັກຊື້ແບບວ່າໂຕໃຫຍ່ໆ ໃຫຍ່ໆ ໃຫຍ່ແບບນີ້ເລີຍທຸກຄົນ. ແລ້ວແບບສາວອນເປັນຄົນໂຕນ້ອຍໆທຸກຄົນ ເປັນຄົນໂຕນ້ອຍໆດຳໆເນາະ ຕອນຍັງນ້ອຍ. ແລະອັນ ເພິ່ນມັກຈະຊື້ເສື້ອໂຕໃຫຍ່ໆ ແລ້ວສາວອນໃສ່ຫັ້ນນະ ມັນໃສ່ບໍ່ພໍດີເນາະ ໃສ່ບໍ່ພໍດີ ແລ້ວສາວອນບໍ່ມັກເນາະ. ສາວອນບອກວ່າ ແມ່ ເປັນຫຍັງຄືຊື້ໂຕໃຫຍ່ແທ້ເນາະ ທັງໆທີ່ແບບວ່າລູກຫັ້ນນະໂຕນ້ອຍໆ ຄືບໍ່ຊື້ໂຕນ້ອຍສ່ຳລູກນີ້ ໃຫ້ນຸ່ງແລ້ວພໍດີງາມຫັ້ນນະເນາະ. ຄົນອື່ນໃສ່ໄປໂຮງຮຽນນະ ໝູ່ ຄືໝູ່ສາວອນຈັ່ງຊີ້ນະ ເພື່ອນສາວອນຊີ້ນະ ໃສ່ ເພິ່ນກໍໃສ່ໂຕພໍດີໄປເນາະ. ແຕ່ວ່າສາວອນຫັ້ນນະ ໃສ່ໂຕໃຫຍ່ໆຢູ່ຄົນດຽວ ແລ້ວມັນເປັນມະລົງໂຄງເຄງ ແລ້ວມັນເປັນແບບບໍ່ງາມເນາະ. ດ້ວຍຄວາມທີ່ເຮົາເປັນຜູ້ຍິງນຳຈັ່ງຊີ້ນະ ເຮົາກໍຢາກງາມຄືໝູ່ຈັ່ງຊີ້ນະເນາະ. ແລ້ວສາວອນກໍເລີຍຖາມວ່າ ແມ່ ເປັນຫຍັງຄືຊື້ຕົວໃຫຍ່ແທ້? ເປັນຫຍັງຄືຊື້ຕົວໃຫຍ່ໃຫ້ລູກແທ້? ຮູ້ບໍ່ທຸກຄົນ, ຄຳຕອບຂອງແມ່ສາວອນບອກວ່າ ທີ່ຊື້ຕົວໃຫຍ່ນະ ກໍເພາະວ່າຊື້ເຜື່ອໄວ້ປີໜ້າ ເອົາໄວ້ປີຕໍ່ໄປຈະບໍ່ໄດ້ຊື້ອີກ ວ່າຊັ້ນທຸກຄົນເອີຍ. ສາວອນກໍທຶ້ງກັບຄຳຕອບ ແລ້ວກໍເວົ້າຫຍັງບໍ່ໄດ້ທຸກຄົນເນາະ, ກໍເພາະວ່າຄອບຄົວເຮົາບໍ່ມີເນາະ ກໍເລີຍໄດ້ຈຳເປັນຈຳຍອມໄດ້ໃສ່ເສື້ອນັກຮຽນໂຕໃຫຍ່ໆຫັ້ນໄປໂຮງຮຽນ ເພື່ອວ່າຈະເອົາໄວ້ໃສ່ປີໜ້າ ປີຕໍ່ໄປ ໃສ່ຈົນຂາດພຸ້ນແຫຼະທຸກຄົນ. ເພາະວ່າແມ່ຂອງສາວອນຄິດວ່າ ປີນີ້ຫັ້ນໂຕນ້ອຍ ປີໜ້າອາດຈະໂຕໃຫຍ່ກວ່ານີ້ຊີ້ນາ ແລ້ວກໍຍັງໄດ້ນຸ່ງໄດ້ວ່າຊີ້ສາເນາະ, ເສື້ອເກົ່າກໍຍັງນຸ່ງໄດ້ຢູ່ຊີ້ນະ. ຖ້າວ່າຊື້ໂຕນ້ອຍກໍຈະນຸ່ງໄດ້ປີດຽວ ໃສ່ໄດ້ປີດຽວ ປີໜ້າຈະໄດ້ຊື້ໃໝ່ ອີ່ຫຍັງແບບນີ້ນະທຸກຄົນ. ແມ່ສາວອນກໍເລີຍຊື້ແບບໂຕໃຫຍ່ໆໄວ້ເລີຍ ກະວ່າຊິໃສ່ຈົນຈົບປະຖົມພຸ້ນຕິເບາະ ທຸກຄົນ. ສາວອນກໍເລີຍແບບມີປະສົບການທີ່ແບບວ່າ ຄົນອື່ນໜ້າຈະບໍ່ມີຄືສາວອນຕິເນາະ. ແລ້ວມັນເປັນຄວາມຊົງຈຳຕອນຍັງນ້ອຍທີ່ສາວອນຈື່ໄດ້ຫັ້ນນະທຸກຄົນເນາະ. ໃຜມີປະສົບການແນວໃດແດ່ ມາເລົ່າສູ່ກັນຟັງເບິ່ງດູທຸກຄົນເນາະ. ແຕ່ລະຄົນກໍໜ້າຈະມີປະສົບການຕອນຍັງນ້ອຍ ຕອນໄວເດັກ ທີ່ແຕກຕ່າງກັນນະທຸກຄົນ. ສຳລັບສາວອນລະມີປະມານນີ້ທຸກຄົນ. ທີ່ຈິງກໍມີຫຼາຍໆເລື່ອງເນາະ, ແຕ່ວ່າເອົາໄວ້ມື້ໜ້າກໍຈະມາເລົ່າ ຄ່ອຍໆເລົ່າໃຫ້ກັນຟັງເນາະທຸກຄົນ. ເຈີກັນຄລິບຕໍ່ໄປເດີທຸກຄົນ. ບາຍບາຍ.